ພາບມາກະຢູ່ໜ້າກ້ອງ ຢູ່ໜ້າບຸດສະບາເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ຫຼັງຈາກທີ່ວ່າບ່າວຊາຍບໍ່ໄດ້ລົງຄລິບໄປສອງມື້ເຕັມໆ ຫຼືວ່ານີ້ກະເປັນມື້ທີສາມພີ່ນ້ອງເອີຍ. ຄືມື້ວານນີ້ບ່າວຊາຍກະຊິມາອະທິບາຍເລີຍພີ່ນ້ອງເອີຍ ເພາະວ່າກະບ່າວຊາຍບໍ່ໄດ້ລົງຄລິບສອງມື້ເຕັມໆ ນີ້ກະຊິເປັນເຂົ້າມື້ທີສາມແລ້ວພີ່ນ້ອງເອີຍ. ກະວ່າຊິລົງມື້ນີ້ອີກພີ່ນ້ອງເອີຍ ເຂົ້າມາຫາທາງນ້ອງບຸດສະບາ. ມື້ວານນີ້ກະຕິດງານນິດໜຶ່ງພີ່ນ້ອງເອີຍ ເພາະວ່າຖ້າຖ່າຍກະຖ່າຍບໍ່ໄດ້ ເພາະວ່າມັນຕ້ອງສຽງເພງຄູ່ຫຼັງເຮືອນພີ່ນ້ອງເອີຍ. ບ່າວຊາຍກະເລີຍບໍ່ໄດ້ຖ່າຍພີ່ນ້ອງເອີຍ ມື້ວານນີ້ ແຕ່ວ່າທາງນ້ອງບຸດສະບາກະໄດ້ໄປກິນຢູ່ພີ່ນ້ອງເອີຍ ເພາະບ່າວຊາຍກະມາເອົານ້ອງເພິ່ນຢູ່ ກະບອກ ແຕ່ວ່າບໍ່ໄດ້ຖ່າຍພີ່ນ້ອງເອີຍ. ກະຂໍໂທດຂໍອະໄພເດີ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກະເຂົ້າມາທາງນ້ອງບຸດສະບາ ຫຼັງຈາກທີ່ວ່າເຮັດງານບຸນແລ້ວເປັນທີ່ຮຽບຮ້ອຍ ກະເລີຍເຂົ້າມາອັບເດດທາງນ້ອງບຸດສະບາເພິ່ນພີ່ນ້ອງເອີຍ. ເພາະວ່າທາງນ້ອງເພິ່ນວ່າຊິຫຍັງວະ ຊິປູກຜັກບົ່ວ ເພາະວ່າຂຸມທີ່ບ່າວຊາຍຂຸດ ມັນກະຢາກອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມໄປນຳພ້ອມໆກັນເລີຍພີ່ນ້ອງເອີຍ. ພີ່ນ້ອງມີແຕ່ວ່າເບິ່ງ ຖ້າຫັນພາບກັບທາງໜ້າ ທາງຫຼັງເລີຍພີ່ນ້ອງ ທາງໜ້າບຸດສະບາ. ບຸດສະບາເພິ່ນກະກຳລັງຫຍັງ ບົງ ຫຼືວ່າອັນນັ້ນ ຜັກບົ່ວ ປູກຜັກບົ່ວ. ເອົາ ໄມ້ ທັກທາຍສະບາຍດີ ມືເປື້ອນເນາະ ມາຊິຕິດໃຫ້. ອ້າວ ທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ. ມືເປື້ອນກະສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ໂດຍ ມື້ນີ້ເຮັດຫຍັງມື້ນີ້? ກຳລັງວ່າຊິບົງຜັກບົ່ວ ປູກຜັກບົ່ວມື້ນີ້ ບໍ່ໄດ້ໄປໃສ. ໂດຍ ເພິ່ນບໍ່ໄປໃສເນາະ. ໂດຍ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ເຮັດແນວໃດຜັກບົ່ວນີ້? ຄືວ່າຢາກປຽກໆ? ແຊ່ມັນ. ແຊ່ນ້ຳບໍ່? ແຊ່ຄືນໜຶ່ງ ແລ້ວກະເອົາມາພັກໄວ້ ແລ້ວກະເອົາມາປູກ ເພື່ອທີ່ມັນຊິໄດ້ຂຶ້ນໄວເນາະ. ມັນກົງຫາກຢູ່. ຖ້າມັນປົ່ງຮາກນີ້ກະ ຍອດມັນກະແປັບດຽວເນາະ ຕາມເບິ່ງເນາະ. ມັນຂຶ້ນໄວ. ມັນໄດ້ປົ່ງຮາກ ຮາກງາມຂະໜາດ. ມີແລ້ວບໍ່ໃນຜັກ? ບໍ່ ບໍ່ມີ. ບໍ່ມີ. ບ່າວຊາຍກະບໍ່ໄດ້ຊື້ມາເລີຍ ບໍ່ຮູ້ວ່າຊິຊື້ຜັກຫຍັງ ທາງນ້ອງເພິ່ນຢາກໄດ້ຜັກຫຍັງ? ຢາກໄດ້ຜັກອີ່ຫຍັງ ຜັກກວາງຕຸ້ງ. ຜັກກວາງຕຸ້ງ. ໂດຍ. ຜັກກວາງຕຸ້ງ ແລ້ວກະຜັກຫຍັງອີກ? ຜັກກວາງຕຸ້ງ ແລ້ວກະກັບໃນຜັກຫອມປ້ອມ. ໃນຜັກຫອມປ້ອມ. ດຽວມື້ແລງອອກໄປຊື້ເນາະ ບາງທີຊິບໍ່ທັນເມືອງ່າຍດອກພີ່ນ້ອງ ມື້ນີ້ບາງທີ ເພາະວ່າຍັງຊິໄດ້ຖ່າຍທາງນ້ອງເພິ່ນ ເພາະວ່າບໍ່ມີຄລິບລົງຫຼາຍມື້ຫຼາຍວັນເຕີບພີ່ນ້ອງ. FC ເພິ່ນກະວ່າໄປໃສເດ້ເນາະ ບ່າວຊາຍນີ້ ຄືບໍ່ເຫັນຄລິບລົງທັງສອງມື້ແລ້ວເດ້. ຈັກຊິເຕັມນ້ຳຈັກບໍ່? ໝົດຄຸນີ້ນີ້ ແມ່ນບໍ່ເຕັມດອກ ນ້ຳມັນໃຫຍ່ໆຢູ່ ບໍ່ພໍກະມີແຕ່ວ່າຊື້ມາໃໝ່. ບໍ່ ຖ້າບໍ່ພໍກະຊິເອົາໄວ້ບົງຜັກຊະ. ປູກສ່ຳມັນນີ້ເດ້ ຜັກບົ່ວ. ມັນຊິເນົ່າ. ມື້ນັ້ນກໍຄືວ່າເລືອກຢູ່. ຊິບໍ່ເນົ່າດອກ ມັນປົ່ງຮາກ. ຄໍກໍຢາກແຫບໆໜ້ອຍໜຶ່ງ. ຍັງເປັນຫວັດມື້ນັ້ນເນາະ? ໂດຍ ເປັນຫວັດ. ປູກເລີຍບໍ່ຢູ່ນີ້? ປູກເລີຍ. ປູກຜັກບົ່ວອີກພີ່ນ້ອງເອີຍ ມື້ນີ້. ບໍ່ມີຫຍັງມາຝາກມື້ນີ້ ເພາະວ່າວານນີ້ກະເຮັດບຸນ ກິນບຸນ ກໍເລີຍອັນນັ້ນ ກິນຊີ້ນກິນໄຂ່ ພີ່ນ້ອງເອີຍ ກໍເລີຍບໍ່ມີເງິນມີຄຳແລ້ວບາດນີ້ ຈຸກແລ້ວບາດນີ້ ຫຼັງທີ່ຈາກກິນງານບຸນ ພີ່ນ້ອງເອີຍ ເພາະວ່າງານບຸນນີ້ມັນມີພີ່ນ້ອງຫຼາຍ ຖ້າເຮົາບໍ່ລ້ຽງພີ່ນ້ອງກໍບໍ່ໄດ້ ເພາະວ່າມັນເປັນງານບຸນທີ່ວ່າສຳຄັນນະ ພີ່ນ້ອງ. ປີໜຶ່ງມີເທື່ອໜຶ່ງບໍ? ໂດຍ ມັນເປັນແບບງານບຸນທີ່ວ່າສຳຄັນ ເງິນນີ້ຕ້ອງໄດ້ຊື້ເດ້ພີ່ນ້ອງເອີຍ ຕ້ອງໄດ້ຊື້ໃສ່ເຮືອນ ຫຼືວ່າຊື້ອັນນັ້ນໃຫ້ທາງຜູ້ເຂົ້າມາແຫຼະ ພີ່ນ້ອງພີ່ນຸ່ງ ເຂົ້າມາກິນ ເຮົາຕ້ອງໄດ້ຊື້ໃຫ້ເຂົາ. ພໍດີວ່າໃຊ້ກໍເບິດເລີຍເງິນວານ. ເງິນຢູທູບກໍຍັງບໍ່ທັນອອກ ບາດນີ້ເຮັດແນວໃດ? ຊິໄປໃສຕໍ່ບາດນີ້ ພີ່ນ້ອງເອີຍ? ເງິນຢູທູບກໍຈັກໄດ້ ເດືອນນີ້ບໍ່ທັນອອກພີ່ນ້ອງ ເດືອນນີ້ບໍ່ໄດ້ອອກວ່າຊະ ເພາະວ່າບໍ່ໄດ້ 100 ຫຼຽນ ມັນກໍຊິບໍ່ອອກຫັ້ນນະເນາະ ຕ້ອງໄດ້ 100 ຫຼຽນມັນກໍອອກ. ຖົມເລີຍໄດ້ບໍ່? ໄດ້. ວ່າຖົມເລີຍ ມັນກໍປົ່ງອອກເອົາເອງເນາະ. ໂດຍ. ມັນປົ່ງສີຂຶ້ນ. ເອົາບໍ່ເຕັມ ຢ້ານເຫຼືອບໍ່ຈັກ. ເຫຼືອ. ຊິບໍ່ເຫຼືອບໍ່? ຫ່າງໆ ປູກຖີ່ໆກໍໄດ້ຢູ່ ປູກຫ່າງກໍໄດ້ ຜັກບົ່ວເນາະ. ໂດຍ. ແບບນັ້ນມັນແຕກອອກ ວ່າມັນ ແຕກກິ່ງແຕກອັນໃບອອກມັນກໍຫຼາຍ. ຖ້າມັນງາມເພິ່ນມັນຈະແຕກອອກ. ເພື່ອມັນຊິປົ່ງຮາກມັນນ້ອຍໆນີ້ພີ່ນ້ອງ ລະດັບພຸ້ນແຫຼະ ເປັນທິດພຸ້ນເນາະ. ໂດຍ ໄດ້ ມັນດົນ ເປັນທິດສອງທິດພຸ້ນນະ ຕາມ. ແຕ່ບໍ່ຊາຍນີ້ຍັງບໍ່ຮູ້ ເພາະບໍ່ເຄີຍປູກ. ຊິເປັນ ຈົນຊິໄດ້ເປັນ 10 ນາທີເດ້ ປູກຜັກບົ່ວ ມັນນ້ອຍ ໆ ຈະໃຫ້ມັນແລ້ວເດ້. ສະບາຍດີເດີ. ສະບາຍດີ. ມາແຕ່ໃສ? ມາແຕ່ໂຮງຮຽນ. ອໍ ຮຽນ ມ.ຫຍັງລະ? ມ.4. ໂອ້ ມ.4 ພີ່ນ້ອງ ຖືວ່າໄວເຕີບ. ເສັງແລ້ວບໍ່? ຍັງ. ຍັງ. ມື້ໃດເສັງ? ແລະ ເສັງພາກໜຶ່ງ. ຫຼານຊາຍກົກ. ຊິເປັນຢູ່ບໍ່? ກະວ່າຊິເປັນຢູ່ບໍ່ນີ້ ຜັກບົວ ຄືມັນບໍ່ອັນນັ້ນເນາະ ມັນບໍ່ໂຕແຕກ ໂຕບໍ່ແຕກເນາະ ຫຼືວ່າໃສ່ສອງຫົວໃຫ້ມັນອັນນັ້ນເນາະ. ໂຕໃດມັນບໍ່ສູງກໍໃສ່ສອງ. ຫຶ? ໂຕໃດມັນບໍ່ສູງກໍໃສ່ສອງ. ໂຕນີ້ຈະປູກບໍ່ນີ້? ປູກແລ້ວ. ບໍ່ເຫັນເດ້ນີ້. ຫົດຢູ່ບໍ່ນ້ຳນີ້? ຫົດ. ມັນບໍ່ຢາກປຽກຮອດລຸ່ມເນາະ. ຫົດສ່ວນໜຶ່ງ ມັນສ່ວນໜຶ່ງຖິ້ມມາພີ້ສ່ວນໜຶ່ງ. ເຮັດແບບໃໝ່ ຖ້າສົມມຸດມັນບໍ່ເປັນນີ້ໄດ້ ສົມມຸດ. ອີຫຍັງເຈົ້າເຮັດແນວນັ້ນ ກໍຕັ້ງໃຫ້ມັນຊື່ນີ້ຕິ. ເອີນະ ກະມັນຊື່ຫັ້ນແຫຼະ ສ່ຳນີ້ກະຫາຍບໍ່? ເອົາ ພຸດ. ຫຶ? ແຕ່ວ່າຈະບໍ່ໄດ້ອັດຄລິບ. ປູກແລ້ວເຮັດໃຫ້ເອົານ້ຳຫົດບໍ່? ໂດຍ ປູກແລ້ວກໍເອົານ້ຳຫົດ ຫົດແລ້ວເທື່ອໜຶ່ງ ສົດໃໝ່ອີກ ຫົດໃຫ້ດິນມັນປຽກ. ມັນບໍ່ຫຼາຍດອກ ມັນໜ້ອຍດຽວທີ່ສຸດ ຈັກຊິເປັນຫຼືບໍ່ ມີແຕ່ວ່າລໍເບິ່ງ. ຄືຊິເປັນຢູ່ດອກພີ່ນ້ອງເອີຍ ເພາະວ່າມັນມີຝຸ່ນ ຝຸ່ນມັນງາມຢູ່. ລຸງຊາຍໄປເອົານ້ຳເດີ ໄປເອົານ້ຳມາຫົດໃຫ້. ໂອ້ຍ ຢູ່ໃສສວນນ້ອງປະ? ຢູ່ນອກ. ໄປພີ່ນ້ອງ ດຽວໄປເອົານ້ຳກ່ອນ. ເອົານ້ຳວັນນີ້ມາຫົດປູກຜັກອີກແລ້ວພີ່ນ້ອງເອີຍ. ຫຼັງຈາກທີ່ວ່າບໍ່ໄດ້ລົງຄລິບໄປສອງມື້ ເຮົາກໍມາອັບເດດນ້ອງເພິ່ນຕໍ່ໜ້ອຍ. ຫົດເລີຍບໍ່ທາງນີ້? ຫົດເລີຍ. ແລ້ວບໍ່? ເລີຍບໍ່? ແລ້ວ ຕົວອີກສ່ວນໜຶ່ງຢູ່ນີ້. ສ່ວນໜຶ່ງບໍ່? ໃຫ້ມັນປຽກ. ໄປພີ່ນ້ອງ ເອົາອີກໂຊໜຶ່ງ. ຢາກເບິ່ງທີ່ວ່າຕອນມັນ ທີ່ວ່າມັນເຕັ້ນເນາະ ວ່າມັນຊິງາມຫຼືບໍ່. ມັນເຫຼືອ ຈົ່ງໄວ້ຫົດຢູ່ນີ້ນຳເດີ ນັ້ນເດີ. ໃສ່ນີ້ບໍ່? ໂດຍສະເພາະປູກໃຫ້ມັນເບິດນີ້ກ່ອນ. ເດີ ຢ້ານແຂງດິນ. ສອງແຖວໄດ້ຢູ່. ປູກຜັກບົວແລ້ວນີ້ ຊິເຮັດຫຍັງຕໍ່ບັດນີ້? ຫຶ? ຍັງບໍ່ຮູ້. ຈະອອກໄປຊື້ໃນຝັກເນາະ. ໂດຍ ຢາກມາຫວ່ານກັນໃນຜັກ ມັນບໍ່ມີ ກໍເລີຍບໍ່ໄດ້ຫວ່ານກັນ. ຜູ້ອັນໄປຊື້ໃນຜັກກໍຕ້ອງໄດ້ຊື້ກັບອັນນັ້ນ ຢາອີ່ຫຍັງລະໄດ້ ເຂົາວ່າກາລີລອນ ຢາອີ່ຫຍັງ ໂຕມັນເໝັນໆຫັ້ນ ເພື່ອທີ່ວ່າເອົາມາໃສ່ໃນຜັກ ແກ່ນຜັກຫັ້ນນະ ບໍ່ໃຫ້ມົດມັນ ບໍ່ໃຫ້ມົດມັນມາຂົນເອົາ. ມີມົດນະມັນບໍ່ເປັນ ມົດມັນຊິກິນ. ເຮົາຕ້ອງໃສ່ຢາໂຕນັ້ນອີກ. ເຮັດເລີຍ ເລີຍບໍ່? ຮຽບຮ້ອຍພີ່ນ້ອງເອີຍ. ໄປ. ດຽວໄປເບິ່ງເທື່ອໝາກແຕງເຮັດ ທີ່ວ່າເຮັດຄ້າງປະໄວ້ມື້ນັ້ນ ງາມຫຼືບໍ່ງາມ ພີ່ນ້ອງເອີຍ. ແຕ່ວ່າຜັກນີ້ງາມເນາະ. ກຳລັງໃສ່ຝຸ່ນມື້ວານມື້ຊືນ. ໂອ້ ໝາກແຕງນີ້ເນາະ. ຕອງໄດ້ບໍ່? ແຕ່ເຮົາຕອງອັນນີ້ຊື່ໆ. ຈະປິ່ນບໍ່? ເດ້ ມາ ບໍ່ຮູ້ວ່າຊິໄດ້ກິນຫຼືບໍ່. ພຸ້ນ ໂຕພຸ້ນມັນຍັງຄືວ່າ ຍອດມັນໄປທາງພຸ້ນ ມັນບໍ່ຂຶ້ນຫາວ ແປງໄໝເນາະ. ມັນຊິຂຶ້ນ. ເປັນດອກໄວ ບໍ່ທັນຂຶ້ນກໍເປັນດອກເນາະ ຫຼືວ່າມັນອີ່ຫຍັງ ຝຸ່ນຫຼາຍໂພດບໍ່? ຈັກແລ້ວ. ກໍເປັນດອກໄວ ເປັນໝາກນະ ເປັນໝາກແລ້ວ. ພີ່ນ້ອງເອີຍ ໂອເຄ ພີ່ນ້ອງ ມີແຕ່ວ່າຖ່າຍອັບເດດນ້ອງເພິ່ນກະມື້ນີ້ເນາະ ເພາະວ່າ ສະເບີນີ້ກໍງາມແລ້ວເດ້ເນາະ. ງາມມາກ ສະເບີນີ້ງາມ ແຕ່ມັນ ຂຶ້ນແລ້ວ ຂຶ້ນຫາວນີ້ກໍງາມແລ້ວນີ້. ໂດຍ. ໄປ. ງາມຄືເຈົ້າຂອງ. ໄປພີ່ນ້ອງ ເພາະວ່າກະບໍ່ໄດ້ລົງຄລິບຫຼາຍມື້ ກະອັບເດດທາງນ້ອງເພິ່ນພີ່ນ້ອງ ເພື່ອຊິ ຫຼືວ່າບ່າວໄຊຈົບຄລິບ. ໂດຍ. ກະຕອນແລງ ຫຼືວ່າຊິອັບເດດໃໝ່ອີກ ຖ້າທັນ ຖ້າບໍ່ທັນກະບໍ່ໄດ້ອັບເດດພີ່ນ້ອງ. ຕອນແລງຊິອັບເດດທາງນ້ອງເພິ່ນ ຫົດຄະນານບາງທີ ເຮັດຫຍັງມື້ແລງ? ຫົດຄະນານເນາະ. ໂອ້ ຄະນານ ດຽວບ່າວຊາຍຊິຊ່ວຍອີກມື້ແລງ ບາງທີກະຄລິບກິນເຂົ້າພີ່ນ້ອງເອີຍ. ໂອເຄພີ່ນ້ອງ ບ່າວຊາຍກະຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ ມີແຕ່ພົບພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າພີ່ນ້ອງເອີຍ. ກ່ອນອື່ນໝົດ ບ່າວຊາຍກໍຂໍຂອບໃຈພໍ່ແມ່ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈບ່າວຊາຍມາຕະຫຼອດພີ່ນ້ອງເອີຍ. ກໍຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງຄວາມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.